າວກົງ ຊານຈິນ ກັບຄຳສາມໂຕ ແປວ່າຫຍັງເກາະ? ຄຳສາມໂຕ? ແປວ່າຫຍັງ? ປີມາແຕ່ຈີນເວົ້າ ຄຳສາມໂຕ ຊານຈິນ ແປວ່າຫຍັງ? ຫຶ? ປີຊະນີ ស៊ືຊານໂລ ຊິງໂຄຍ ស៊ືຊິງຊານໂລ ເຂົ້າໃຈແລ້ວບໍ່? ໂອ້ ເຂົ້າໃຈແລ້ວຕິ? ເຂົ້າໃຈ. ລາວກົງຮູ້ ຂ້ອຍຮູ້ແລ້ວ ບໍ່ຕົວະຂ້ອຍກໍໄດ້ ຂ້ອຍຮູ້ແລ້ວວ່າຄຳສາມໂຕແປວ່າຫຍັງ ຂ້ອຍຮູ້ແລ້ວ. ເປັນຈັ່ງໃດ? ແປວ່າຊື້ຄຳໃຫ້ອັນ ໃຫ້ນີ້ແດ່ ໃສ່ນີ້ແດ່ ນີ້ແດ່. ອໍ. ຂ້ອຍບໍ່ເປັນຫຍັງ ຮູ້ກໍບໍ່ເປັນຫຍັງ ແຕ່ຂ້ອຍ ຖ້າລາວກົງມີເງິນຫຼາຍໆ ຈຶ່ງຊື້ໃຫ້ຂ້ອຍກໍໄດ້. ເອີ ຂ້ອຍເຂົ້າໃຈແລ້ວ ຖ້າໜ້າໄປຂ້ອຍຊື້ໃຫ້ເຈົ້າເດີ. ຂ້ອຍວ່າຕົວຈິງຢູ່ນີ້ ຈີນກໍບໍ່ເອົາ ບໍ່ເອົາຊານຈິນແລ້ວ. ບໍ່ລະ. ບໍ່ມີຫຍັງ ເທື່ອໜ້າຂ້ອຍຊື້ໃຫ້ເຈົ້າ ບໍ່ເອົາກໍຂ້ອຍກໍຊື້ໃຫ້ເຈົ້າ. ບໍ່ເປັນຫຍັງ ເຈົ້າມີເງິນຈຶ່ງຊື້ຂ້ອຍກໍໄດ້. ເອີ ເອົາ. ເຈົ້າມີເງິນຈຶ່ງຊື້ກໍໄດ້. 兄弟们啊，在老挝的生活就是这样啊，主食糯米饭啊，比较简单，再配一个烤鸭啊，简简单单的一餐。很多想来的老挝的兄弟朋友啊，你们吃的习惯吗？这个饮食？好了，今天的视频就到这里了，老铁们，明天见。